ອ້າວ ສະບາຍດີພີ່ນ້ອງຈ້າ. ໂອ້ຍ ສຽງຫັ້ນນະ. ຕອນນີ້ເປັນເວລາຕີ 3 ແມ່ນບໍ່ຄະ? ເອີ. ເຮົາກະມາ ເຮົາຈະມາງານແຕ່ງຄ່ະ ເຮົາຈະມາຕູດແຕ່ເດິກ ບູ້ຍ ເຮົາຊິມາຊ່ອຍວຽກພີ່ນ້ອງ ມາຊ່ອຍວຽກເດ້. ແຕ່ວ່າລາວໜ້າຈະມາສວຍກວ່າໝູ່ບໍ່ຈັກ ໝູ່ກໍຊິມາແດ່ ບາງຄົນເພິ່ນກໍບໍ່ໄດ້ເມືອຕີ 1 ຕີ 2 ຫັ້ນນະ. ຕອນນີ້ຍັງມືດຢູ່ຈ້າ. ນີ້ ອັນນີ້ກໍຈະເປັນໜ້າງານພີ່ນ້ອງ ທາງເຂົ້າຈະເປັນຊຸມດອກໄມ້. ໂຕນີ້ຄືສວຍແທ້ ເສື້ອ ເຮົາສັ່ງມາຢູ່ ຫາກເບິ່ງ ເຮົາໃສ່ໂຕໃດຄື ເຮົາກໍໃສ່ໂຕນັ້ນບໍ່. ເອີ ລາວໄດ້ແລ້ວບໍ່ແຫຼະ? ສວຍໄໝ? ສາວນັກຮ້ອງບໍ່ຈັກຊິໃສ່. ເອີ ຄືບໍ່ມີໂຕໃສ່ຊະ. ເອີ ວັນນີ້ເຈົ້າກໍໃສ່. ໃສ່ໄດ້ຊະກ່ອນ. ເອົ້າ ເບີ 32 ກໍໄດ້ຫັ້ນ. ເອີ ແມ່ນ ໃສ່ ໃສ່ໄດ້ ໃສ່ເບິ່ງ. ສາວນັກຮ້ອງບໍ່ ຄືບໍ່ມີຊຸດບໍ່? ເຂົາເອີ້ນຄົວໄດ້. ປະ ປະ. ເຂົາເອີ້ນຄົວ ສີຊົມພູເພິ່ນຈອງ. ເອີ ສິນນະຢູ່ນຳປານີ ແມ່ນຫຍັງ? ໂອ້ຍ ກະແຈ ແລ້ວຈັກຢາຢູ່ ໃສ? ໃສ່ໄວ້ ໃສ່ ເກັບໄວ້. ເອົາ ເກັບໄວ້ ເກັບໄວ້ ຫາຖົງຢາງໃສ່. ເອີ ໃສ່ເບິ່ງ ເບິ່ງ. ເພິ່ນໃຫຍ່ກວ່າໝູ່ ແຕ່ງເດ້. ເອີ ພາເຈົ້າສາວໄປແຕ່ງໜ້າ ຢູ່ບ້ານນາຄຳແມ່ນບໍ່? ສີຂາວກັບຜ້າປູໂຕະສີນີ້ ເຮົາ ງາມເນາະ ສີນີ້ເຮົາໃສ່ເດີ. ສວຍຈັງເລີຍ. ຮູບຢູ່ພີ້ ຮູບຍັງໄມ່ໄດ້ຕັ້ງຄ່ະ ປືດອອກແດ່ຄ່ະ. ສວຍ ອ້າວ ຜູ້ບ່າວ ຜູ້ບ່າວຕຳຫຼວດບໍ່? ຊຸດຕຳຫຼວດຫຼືຊຸດທະຫານພີ່ນ້ອງ? ອັນຜ້າສີຂາວນີ້ແຫຼະ ເພິ່ນເປື້ອນແຮງ. ຕຳຫຼວດລະວະເນາະ ເອື້ອຍພາ. ຊຸດຕຳຫຼວດນະ. ມາດູ ບໍ່ ຕຳຫຼວດບໍ່? ໃຊ່. ເຈົ້າສາວກໍເປັນຕາແພງ ເປັນຕາແພງພີ່ນ້ອງເອີຍ. ເຮົາກໍຊິ ນີ້ ອັນນີ້ຈະເປັນຊຸດລາວ. ເຮົາກໍມາຊ່ອຍ ສວຍໆ. ທີມຂອງເຮົາກໍຄືເສື້ອຂາວ ສິ້ນ ໂອ້ຍ ຈະບໍ່ງາມແທ້. ໜຶ່ງ ສອງ ເທົ່າໃດກ່ອນ? ໃຄແຕ່ໂທລະສັບເຮົາພື້ນຊີບ ຊັ້ນເຮົາບໍ່ໄດ້ຖ່າຍຄລິບ ຕາຍ ເຮົາຊິປວດຫົວຕາຍ. ຖ່າຍຮູບ 7,500 7,000 7,000 ຖ່າຍຮູບ ໄດ້ສອງຮູບນ້ອຍກັບສອງຮູບໃຫຍ່. ລາຄາໂປນີ້ນະ. ແຕ່ອັນ ປົກກະຕິໄດ້ອັນດຽວ ປົກກະຕິອັນດຽວມີປະມານ 6,500 ເລີ່ມກັນ. ແຕ່ລາງຊື່ນະ 2,500 ຮູບອັນນີ້ນະ ກໍເລີຍເອົາໂປໂຕນີ້ເລີຍ. ງາມເນາະ ຄັກ ມັນຮູບໃຫຍ່ເນາະ. ເປັນຄືຮູບທີ່ເຮົາຖ່າຍ ເອີ ຢູ່ແຕ່ບໍ່ໄດ້ປີ ເອີ ຄັນບໍ່ຖືກແສງ. ງາມ ມັນໃຫຍ່. ເອີ ຊິເອົານຳທຳໄມ? ເຈົ້າຢາກໄປມັນແລ້ວຫັ້ນນະ ຢາກໄປແຕ່ງມັນແລ້ວ. ເອີ ລາວກໍເພື່ອເນາະ ຄັນວ່າງ່າຍກໍແຕ່ເຈົ້າສາວມັນງ່າຍ 2 ຊົ່ວໂມງ. ແມ່ນ ແມ່ນ ເພື່ອແຈ້ງເຮົາກໍເພື່ອເຮົາມາ ໜ້າເຫັນແລ້ວ ນັ່ງ ເຂົານັ່ງແຕ່ງເຫັນແລ້ວ. ຫາຖົງຢາງໃສ່ອັນນັ້ນ ຖົງຢາງໃສ່ໄວ້ ໄປ ໄປຫາຢູ່ພຸ້ນກໍໄດ້. ຮະ ໄປລະແມ ເອົາ ໄປ ເຮົາສ່ອງເລີຍເດ້ ຈັກສ່ອງອີກເລີຍ ບໍ່ຢາກສ່ອງ ເອີ ມັນມືດ. ຂຶ້ນ ຂຶ້ນອີກເລີຍ ເຮົາຂຶ້ນເລີຍເທື່ອໜຶ່ງ. ພາຂວັນ ໂອ້ ເດັກໆນອນເຕັມຢູ່. ເອີ ເອົາໄວ້ເຊີໄພນຳຫຼັງຕົວະ ໄປຖ່າຍຄົວພຸ້ນແຫຼະ ສອງມື້ນີ້. ເອີ ເອີ ໄປພີ່ນ້ອງ ໄປຄົວຈ້າ. ຕີມໂຕະຕັ້ງ ແມ່ນຫຍັງ? ບ້ານມາພີ້ ມາຫັນມາໄຂ່ ເອງຢູ່ເຮືອນ ນອນກໍຊ້ຳບໍ່ໄດ້ນອນ ຕື່ນ ເຮົາຢາກຫົວ ເບິ່ງແດ່ ເມື່ອນະ ເອີ ອັນຄ່ຳມືດແຫຼະ. ແພັກເຂົ້າປຸ້ນພີ່ນ້ອງ ແພັກເຂົ້າປຸ້ນເຂົ້າໂຈນ. ຫອຍໄວ້ ແຕ່ໄມ່ຮູ້ວ່າເຮົາຈະໃສ່ໄດ້ ເຮົາກໍໃສ່ເບິ່ງ ໂຕໃດງາມເຮົາກໍໃສ່ໂຕນັ້ນ. ບື๊ຍ ງາມ ສາວດຳໃສ່ໂຕຮູບໜ້າປົກລາວຫັ້ນເດ ໂຕນີ້ນະ. ພີ່ນ້ອງ ແພັກເຂົ້າປຸ້ນຈ້າ. ດຽວໄປຖ່າຍຢູ່ພຸ້ນກ່ອນເດີ ມີອາໄຫຼ່. ຝັ່ງນັ້ນກໍເຂົາເຈົ້າຊິລວກເຄື່ອງ ຕຽມຍຳພີ່ນ້ອງ. ໝູຍໍ ຍຳເຫັດ. ຖ່າຍເອົາເບິດນັ້ນແຫຼະ. ປ້າຕ້ອຍ ມຶງຢ່າມາຖ່າຍເອົາກູໄດ້ນາງແລ້ວ. ແພັກຈ້າ ແພັກ. ໜ້າທີ່ເຮົາແພັກເຂົ້າປຸ້ນບັດນີ້ພີ່ນ້ອງ. ບໍ່ຢາກຄັກໂຕໃດອັນນີ້ ສີກົມໆນີ້ເນາະ ໃຜວ່າຄືເຮົາບໍ ມັນບໍ່ເຕັມຈັກເທື່ອ. ເອົາໂຕຍາວດີກວ່າເດີ ເລືອກອັນນີ້ນະ ຊ້ອນກັນໄວ້ ຊິໄດ້ຖົງຢາງ ເບິດຈານ ເບິດຈານບໍ? ມັນບໍ່ໄດ້ພໍໂຕໄດ໋ເນາະ ຈັກໂຕລະວາງໄວ້ໃນຫັ້ນນະ ບໍ? ເທົ່າໃດໂຕນະ? ເທົ່າໃດໂຕນະ? ໂຕນະເທົ່າໃດ? ຈັກຊຸດ? ເບິດແລ້ວເດ້ ອັນນີ້ເຈົ້ານະ. ຫາຈານໃຫຍ່ນະ ຈານໃຫຍ່ນະ ມັນບໍ່ພໍເດ້ນີ້. ຈັກອັນຊະ? ບໍ່ແລ້ວເຮົາຈັ່ງແກະໂຕໃດແລ້ວກໍໃສ່ເພີ່ມເນາະ ຄະແນນມັນຊິອັນ ມັນເບິດຫັ້ນນະ. ກໍໄດ້ຄືກັນ. ມາເລີຍ. ຖ້ວຍນ້ອຍ ຖ້ວຍນ້ອຍແຮງຊິງ່າຍ. ກູຊິອັນນັ້ນ ກູຊິອັນນັ້ນ ຕັກໃສ່ຊູຢູ່. ຖ້ວຍຫຍັງອັນນີ້? ຖ້ວຍແຈ່ວບໍ? ຖ້ວຍແຈ່ວກັບແພັກ ຕັກແຈ່ວ ກ້ອຍແລ້ວບໍ່ລະແຈ່ວ ກ້ອຍແລ້ວຮຽບຮ້ອຍ. ຈັ່ງໜ້ອຍແຈ່ວມາ ໃສ່ແຈ່ວ ຖ້າແຈ່ວຊະກ່ອນໄດ໋ເຮີ້ຍ. ຂ້ອຍຄົງເອົາແຕ່ຖ້ວຍມາໃຫ້ ເຂົາກໍຊິແພັກແຕ່ຖ້ວຍໄດ໋ ຄັນບໍ່ເວົ້າວ່າໃສ່ແຈ່ວຊະກ່ອນ. ຖ້າແຈ່ວຊະກ່ອນເດີ. ອິວ ກຳລັງຊິວ່າຊິແພັກເຮັດຫຍັງແຫຼະ. ບໍ່ແມ່ນ ເຮົາເລີຍຖາມວ່າຊິແພັກເຮັດຫຍັງຖ້ວຍນີ້ ຊິໃຫ້ກິນກັບຫຍັງຫັ້ນນະ ຊິໃຫ້ໃສ່ຫຍັງກິນ ຕ້ອງຖາມຊະກ່ອນໄດ໋. ໄດ້ບໍ່? ເອົາມາແດ່ເດີ ຫາກຫຼາຍຢູ່ຖ້ວຍອັນເຫຼັກ ອັນຖ້ວຍດິນເອື້ອຍນະ ຖ້ວຍດິນເອື້ອຍນະຫຼາຍຢູ່ ໃສ່ແຈ່ວນະ. ເດ້ ມາແລ້ວ ແຈ່ວມາແລ້ວ. ປາດ ເປັນຕາແຊບອີ່ຫຼີ ບໍ່ຊີມບໍ? ບໍ່ຊີມ. ຄົນດູ ສົດຫຼາຍໆແດ່. ເອົາຕັບຫວານມາບັດນີ້ ເປັນຕາຢ້ານ. ຈັກແຊບບໍ່ແຊບ ຮອດບໍ່ຊີມ ບັດນີ້ບໍ່ກ້າຮອດຊີມ ອັນແຈ່ວນະ. ເອົາບ່ວງຂ້ອຍຕັກ ໄປເອົາມາໃໝ່ຊະ ໄປເອົາບ່ວງມາໄປ.